ໃນວັນທີ 18 ມິຖຸນາ 2026 ກົມພາສີ ກະຊວງການເງິນ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການແກ້ໄຂຍານພາຫະນະນຳເຂົ້າທີ່ບໍ່ຖືກຕ້ອງ ແລະ ນຳໃຊ້ບໍ່ຖືກເປົ້າໝາຍ, ໂດຍການເປັນປະທານຂອງທ່ານ ພູຂາວຄຳ ວັນນະວົງໄຊ ຫົວໜ້າກົມພາສີ, ມີຄະນະກົມ, ມີຫົວໜ້າພະແນກ, ຮອງຫົວໜ້າພະແນກອ້ອມຂ້າງກົມພາສີ, ຫົວໜ້າ, ຮອງຫົວໜ້າພາສີປະຈຳແຂວງ, ຫົວໜ້າດ່ານພາສີສາກົນທົ່ວປະເທດເຂົ້າຮ່ວມ. ໂອກາດນີ້ ທ່ານ ພູຂາວຄຳ ວັນນະວົງໄຊ ໄດ້ມີຄຳເຫັນວ່າ ໃນໄລຍະຜ່ານມາ ລັດຖະບານໄດ້ອອກແຈ້ງການສະບັບເລກທີ 1553/ຫສນຍ ແລະ ສະບັບເລກທີ 175/ຫສນຍ ເຊິ່ງເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 15 ກັນຍາ 2026 ເຖິງວັນທີ 8 ພຶດສະພາ 2026 ແຕ່ສະພາບການລັກລອບນຳເຂົ້າ, ການແລກປ່ຽນຊື້ຂາຍ, ການນຳໃຊ້ຍານພາຫະນະນຳເຂົ້າບໍ່ຖືກຕ້ອງ ແລະ ບໍ່ທັນໄດ້ເສຍພາສີອາກອນ ຍັງມີລັກສະນະແຜ່ຫຼາຍ. ລັດຖະບານກໍໄດ້ອອກແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 712/ຫສນຍ ລົງວັນທີ 28 ພຶດສະພາ 2026 ກ່ຽວກັບທິດຊີ້ນຳຜົນການຈັດຕັ້ງປະຕິບັດການແກ້ໄຂຍານພາຫະນະນຳເຂົ້າບໍ່ຖືກຕ້ອງ ແລະ ນຳໃຊ້ບໍ່ຖືກເປົ້າໝາຍ. ການຈັດກອງປະຊຸມໃນຄັ້ງນີ້ກໍແມ່ນເພື່ອສະຫຼຸບຕີລາຄາສະພາບການຈັດຕັ້ງປະຕິບັດຕາມແຈ້ງການສະບັບເລກທີ 1553/ຫສນຍ ລົງວັນທີ 15 ກັນຍາ 2025 ແລະ ສະບັບເລກທີ 175/ຫສນຍ ລົງວັນທີ 9 ກຸມພາ 2026 ແລະ ບັນຫາຫາງສຽງຂອງສັງຄົມ ແລະ ຢ່າງໜຶ່ງກໍເພື່ອເຜີຍແຜ່ແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 712/ຫສນຍ ລົງວັນທີ 28 ພຶດສະພາ 2026 ກ່ຽວກັບທິດຊີ້ນຳຜົນການຈັດຕັ້ງປະຕິບັດການແກ້ໄຂຍານພາຫະນະນຳເຂົ້າບໍ່ຖືກຕ້ອງ ແລະ ນຳໃຊ້ບໍ່ຖືກເປົ້າໝາຍ ແລະ ເພື່ອປຶກສາຫາລືກ່ຽວກັບກົນໄກ ແລະ ວິທີການຈັດຕັ້ງປະຕິບັດ. ໃນກອງປະຊຸມ, ບັນດາຫົວໜ້າພາສີປະຈຳແຂວງ, ຫົວໜ້າດ່ານພາສີສາກົນ ກໍໄດ້ພ້ອມກັນແລກປ່ຽນຄຳເຫັນ, ສະພາບບົດຮຽນຕົວຈິງ, ສິ່ງທ້າທາຍຕ່າງໆ ກ່ຽວກັບການຄຸ້ມຄອງພາຫະນະໃນໄລຍະຜ່ານມາ, ພ້ອມທັງແລກປ່ຽນກົນໄກ, ວິທີການໃນການແກ້ໄຂບັນຫາຍານພາຫະນະນຳເຂົ້າບໍ່ຖືກຕ້ອງ ແລະ ນຳໃຊ້ບໍ່ຖືກເປົ້າໝາຍໃຫ້ໝົດໄປ.